ທຸກຄົນ, ມື້ນີ້ທຸກຄົນກໍມາພົບກັບຊ່ອງຂອງປັອກກີ້ Channel ເນາະ. ມື້ນີ້ກີ້ກໍຊິພາທຸກຄົນມາລອງກິນໝີ່ເຜັດທີ່ຫຼາຍໆຄົນບອກວ່ານີ້ ຫຼາຍໆຄົນບອກວ່າມັນໂຄດເຜັດເລີຍ, ແຕ່ໃນຄວາມເປັນຈິງກີ້ກໍເອງເປັນຄົນກິນເຜັດນະ, ບໍ່ຮູ້ວ່າອັນນີ້ຫັ້ນມັນຊິເຜັດພໍທີ່ແບບວ່າເຮັດໃຫ້ເຮົາແບບຈົນນ້ຳຕາໄຫຼ. ແບບທຸກຄົນກິນນີ້ ຫຼາຍຄົນເຫັນແບບຢູທູບເບີຫຍັງຫຼາຍໆຄົນກິນ ກິນແບບຈົນຮ້ອງຂໍຊີວິດ. ມື້ນີ້ກີ້ກໍຊິລອງມາກິນເບິ່ງ ແຕ່ວ່າມັນຊິເຜັດແທ້ບໍ່, ແຕ່ວ່າຊິກິນຄົນດຽວມັນກໍບໍ່ຄັກເນາະ, ມັນກໍບໍ່ມ່ວນ ໃນຄລິບມັນກໍຈະບໍ່ມ່ວນ. ແຕ່ກີ້ກໍຊິມີເອົາຫຼານທັງສອງຄົນມາລອງກິນນຳ. ໂອເຄ ເຮົາກໍຊິພາຫຼານໆມາຫຼິ້ນເກມແບບມ່ວນໆກັນເນາະ ວ່າຄັນແມ່ນໃຜແພ້ກໍຄືຊິຖືກແຕ້ມຕາ ໃຜຊະນະກໍບໍ່ມີຫຍັງ ບໍ່ມີລາງວັນໃຫ້ຈ້າ. ອັນນີ້ກໍຄືຊິບໍ່ໃຫ້ແບບວ່າສອນເຮັດເນາະ, ກໍຄືທຸກຄົນເຮັດເປັນຢູ່ແລ້ວ ເລື່ອງໝີ່ເຜັດ. ກໍດຽວເຮົາເອົາໄປໃສ່ນ້ຳກ່ອນ ແລ້ວເຮົາຊິມາກິນໃຫ້ທຸກຄົນເບິ່ງວ່າໃຜຊິແພ້ ເອີຍ ໃຜຊິຖືກແຕ້ມຕາ. ໂອເຄ ໄດ້ມາແລ້ວເນາະ, ແລ້ວເຮົາກໍຊິມາລອງກິນເບິ່ງວ່າມັນເຜັດແທ້ບໍ່. ດຽວໆ ກ່ອນ ກິນດົມກ່ອນ. ດົມກິນນີ້ໜ້າຈະເຜັດແລ້ວເນາະ. ລົດຊາດມັນຈະອອກປະມານແບບເຄັມໆ ແຕ່ວ່າມັນຈະບໍ່ເຜັດດອກ ມັນຈະເຜັດພໍດີ. ຫ້າມໄຫ້ເດີ. ວ້າວ ໄດ້ຢູ່ ໄດ້ຢູ່ ແຕ່ບໍ່ໄດ້ຢູ່ ນ້ຳຕາຍັງບໍ່ໄດ້ຢູ່. ດຽວ ບໍ່ໃຫ້ກິນ ອ້າວ ບໍ່ໃຫ້ກິນນ້ຳນະ. ໂອເຄ ກູຊິຍອມແພ້. ປົກກະຕິແບບວ່າເຮົາກິນໝີ່ເຜັດ ອັນທີ່ມັນເປັນຊອງຂອງອັນເກົາຫຼີ ແບບໂຕທຳມະດານະ ເຮົາເບິ່ງໂຕນັ້ນກໍຄືວ່າເຜັດໄດ໋ ແຕ່ກິນໂຕເຜັດໂຕນີ້ນີ້ແບບ ແຕ່ເຮົາກໍບໍ່ຮູ້ດອກວ່າຄວາມເຜັດຂອງມັນຊິເຮັດໃຫ້ເຮົາແບບວ່າມີຜົນເສຍຫຍັງບໍ່ ແຕ່ວ່າຄືວ່າມັນເປັນພາສາ ພາສາຫຍັງກໍບໍ່ຮູ້ ອ່ານບໍ່ເປັນ. ກິນຕໍ່ໄປ. ອ້າວ ກໍຊິຍອມແພ້ເຂົາເດ. ກໍຈົບລົງໄປແລ້ວເນາະ. ທຸກຄົນກໍຢ່າລືມກົດໄລ້ ກົດແຊ ແລ້ວກໍກົດຊັບສະໄຄຣບ໌ໃຫ້ກີ້ເດີ ເພື່ອກີ້ຊິມີກຳລັງໃຈເຮັດຄລິບຕໍ່ໆໄປລົງໃຫ້ທຸກຄົນເບິ່ງ.